ໂຕເທົ່າໃດນະ? ລູກສາວໄປເຮັດວຽກອີກແລ້ວບໍ່? ບໍ່ ຢູ່ໃນບ້ານຢູ່. ໂອ້ ຍັງບໍ່ໄດ້ໄປເຮັດວຽກເນາະ? ຍັງ ມັນບໍ່ໄປຫຍັງແລ້ວ ຫາເງິນໄປກໍບໍ່ມີ. ບໍ່ມີຮອດເງິນຊິໄປບາດນີ້. ບໍ່ມີຮອດເງິນຈະຈ້າງລົດໄປບາດນີ້. ປາດໂທ້ ລູກສາວໄປເຮັດວຽກຫຍັງ ຄືວ່າເຫຼືອເງິນມາ 70 ພັນນັ້ນນະ? ງານ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີ. ສະບາຍດີ FC ເມືອງອາດສະພອນເນາະ ແຂວງສະຫວັນນະເຂດເຮົາເນາະ. ມື້ນີ້ກໍຊິເຂົ້າມາຢ້ຽມຢາມ ຫຼືວ່າອັບເດດອີກຄອບຄົວໜຶ່ງພີ່ນ້ອງເອີຍ ທີ່ວ່າທຸກຍາກຄືກັນ. ອັນນີ້ກໍດີ ຢູ່ໃນກະຕູບກະຕ໊ອບເນາະ ທີ່ວ່າລູກສາວໄປເຮັດວຽກຫັ້ນແຫຼະ ໄປທຳງານນະ ໄດ້ເງິນເຫຼືອມາ 70 ພັນກີບຫັ້ນແຫຼະພີ່ນ້ອງເອີຍເນາະ ຫຼືວ່າ 70,000 ກີບຫັ້ນແຫຼະ. ເພິ່ນຢູ່ກັນສອງຜົວເມຍເນາະ ເຮືອນຊານລານແປ້ນກະແບບວ່າແນວໃດ ມັນບໍ່ໃຫຍ່ຫັ້ນແຫຼະລາວວ່າ ມີຢູ່ມັນຫາກເຮືອນເກົ່າ ເຮືອນມູນເຮືອນມັງຫັ້ນແຫຼະເນາະ. ກໍຝາກເປັນກຳລັງໃຈພີ່ນ້ອງເອີຍ ຝາກກົດໄລກົດແຊເນາະ ກົດຕິດຕາມໃຫ້ແດ່ເດີ. ສຳລັບເຄສນີ້ເຮົາກໍຖາມເພິ່ນວ່າ ບໍ່ຢາກໄດ້ລູກເຂີຍບໍ່ ລູກຍັງນ້ອຍຢູ່ລາວວ່າເນາະ. ສຳລັບແມ່ຄົນນັ້ນກໍດີ ເລີຍພີ່ນ້ອງເອີຍ ເຂົ້າໄປເບິ່ງນຳກັນເນາະ. ປາໂຕ ເຮັດອີ່ຫຍັງຫັ້ນນະແມ່ເຖົ້າ? ເຮັດຕູບ ຊິຕໍ່ອອກອີກບໍ່? ໂອ້ ຊິຊ້ອນຄາງໃສ່ຕູບໃຫ້ມັນອ່ອນ. ເອີ ເດີໆໆ ສະບາຍດີພໍ່ ສະບາຍດີ. ໂອ້ຍ ເພິ່ນຊິຕໍ່ອອກອີກເພິ່ນວ່າ ຊິຊ້ອນຄາງມັນອ່ອນວ່າຊັ້ນ ອັນນະ. ເອີ ຊິຊ້ອນເຮົາຄາງມັນນັ້ນ. ຄາງມັນອ່ອນໂພດ. ໂດຍໆ ໄມ້ຫຍັງ ໄມ້ເຊືອກບໍ່ອັນນີ້? ໄມ້ເຊືອກໄດ໋ ໄມ້ເຊືອກ. ໂອ້ ຂໍອະນຸຍາດຄວາມແດ່ເດີ ໄມ້ເຊືອກກໍດີ. ໂອ້ ກໍຄວາມນັ້ນແຫຼະ. ໄມ້ເຊືອກນີ້ໄມ້ຮາກຢາໄດ໋ ຮູ້ຈັກຢູ່ບໍ່ໄມ້ເຊືອກນະ? ເປັນຮາກຢາໄດ໋. ອັນນີ້ນະ ເຊີດອນນີ້ນະຄາງໜຶ່ງ ດອນນັ້ນຄາງໜຶ່ງ. ສະບາຍດີ. ຢູ່ດີມີແຮງຢູ່ບໍ່? ເອີຍເນາະ ເຮົາມາມື້ນະຍັງບໍ່ມີເນາະ ເຊໂຕນີ້ເນາະ. ຍັງ ແມ່ເຮັດວານນີ້. ໂອ້ ແຕ່ມັນກໍເຢັນແມ ຂຶ້ນໄປ ວານນີ້ກໍໝົດມື້ ມື້ຊືນນີ້ນະໄປຫາຕັດໄມ້ພຸ້ນ ຢູ່ແຕ່ເຊພຸ້ນ ໄມ້ ໂດຍໆ ບ້ານເຂົາ ຂໍນຳເຂົາ. ມັນເຢັນໂຕນີ້ເນາະ. ວານນີ້ກໍຈັດຈັກໝົດມື້ ພັດມື້ນີ້ນະປູ ໂດຍ ບໍ່ ຫຼັງນີ້ຄືເຮັດຕ່ຳແທ້ແມ່ ຄືບໍ່ເອົາຍົກສູງໆຂຶ້ນກວ່ານີ້ ຢ້ານລົມບໍ່? ຢ້ານລົມ ຢ້ານລົມ ເນາະ ບ່າວຈ້ອຍ ມັນຕ່ຳເດ້ ເຂົາວ່ານັ່ງກໍຊິບໍ່ວິນໃນຫົວນີ້. ເບິ່ງມື້ຊານຳມານັ້ນ ເອົາຕໍ່ມາ. ຊິເຮັດຫຍັງນີ້ຫາ ຊິເຮັດຫຍັງນີ້ຫາ? ເຮັດບ່ອນຢູ່ ເຮັດບ່ອນຢູ່ ບ່ອນນອນເຢັນລາວວ່າ. ບ່ອນຢູ່ ບ່ອນເຊົ່ານີ້ແລ້ວ. ຂ້ອຍຊິໄດ້ໄກ່ດຳ. ໂຕເທົ່າໃດນະ? ລູກສາວໄປເຮັດວຽກອີກແລ້ວບໍ່? ບໍ່ ຢູ່ໃນບ້ານຢູ່. ໂອ້ ຍັງບໍ່ໄດ້ໄປເຮັດວຽກເນາະ? ຍັງ ມັນບໍ່ໄປຫຍັງແລ້ວ ຫາເງິນໄປກໍບໍ່ມີ. ບໍ່ມີຮອດເງິນຊິໄປບາດນີ້. ບໍ່ມີຮອດເງິນຈະຈ້າງລົດໄປບາດນີ້. ປາດໂທ້ ລູກສາວໄປເຮັດວຽກຫຍັງ ຄືວ່າເຫຼືອເງິນມາ 70 ພັນນັ້ນນະ? ງານ ຈັກງານ ໄປ ໄປ ເຊີນໄປນັ່ງແມ່. ໄປນັ່ງຄຸຍກັນກ່ອນ. ແມ່ ໄປນັ່ງກ່ອນ. ເຮັດນຳແຖວນີ້ເນາະ ນຳວຽດ ຂາຍເຄື່ອງນຳວຽດ. ເອີ ໂອ້ ມັນບໍ່ໄດ້ຮອດເດືອນຊ້ຳນະ. ໄປຂາຍເຄື່ອງນຳວຽດ. ໂອ້ຍ ຂາຍເຄື່ອງນຳວຽດໄດ້ສາມມື້ແລ້ວກໍມາ. ໂດຍໆ ຂາຍເຄື່ອງນຳວຽດ. ຜູກກະເປົາເຄື່ອງເພິ່ນກໍດີ ຄົນກໍຊິບໍ່ໄດ້ນອນແຫຼະເນາະ. ມີແຕ່ເຄື່ອງເຂົາໃຫ້ລູກເອີຍ. ຈັບໄກ່ໃຫ້ເພິ່ນ ເຄື່ອງກະເປົາ ແຊກມັນຈ່ອຍພີ່ນ້ອງ. ໃຫ້ຈັບໄກ່ໃຫ້ອີກ. ນັ້ນໃຫ້ ຜູ້ນີ້ໃຫ້. ໂອ້ ຊ່າງກໍມີແຕ່ເຂົາໃຫ້ນະ ມີແຕ່ແຫ່ຫາດເຂົາໃຫ້. ໄມ່ໃຊ່ຫາບ່ອນນັ່ງ ເອົາແລ້ວແຫຼະເຈົ້າ. ໂອ້ຍ ປົດໃຫ້ຫຍັງເດ້ ໃຫ້ນັ່ງໃກ້ໆກັນດູ ສອງເຖົ້ານະ. ໃກ້ກັນນະ ສອງເຖົ້າ ສອງເຖົ້າ. ໂທດເດີ ບໍ່ມີໄຮບໍ່? ບໍ່ມີໄຮບໍ່? ໄຮບໍ່ຂຶ້ນ. ບໍ່ ຍາມມັນເປັນກໍເປັນຢູ່ລູກ. ອໍ ຢ້ານມັນຂຶ້ນບ່ອນນອນນະຕິ. ເອີ ຍັງຈະມາງອ້ອໄດ້ເຄາະ ເອົາຢູ່ຕາລ່າງເລີຍຫັ້ນນະ. ເພາະມັນອອກລູກແລ້ວກໍເອົາລູກມັນອອກ ແລ້ວກໍເອົາໄປປະຢູ່ນອກຜູ້ຫ້າງ. ໂອ້ ເປັນຢູ່ໄດ້ໄຮກໍໄດ້. ທັງເຮືອນທັງຄອກໄກ່ຢູ່ນຳກັນເລີຍ. ເອີ ແມ່ນແຫຼະ. ຄິດວ່າຄອກໄກ່ນີ້ຢູ່ເຮັດ ຢ່າເຮັດຢູ່ ແບບວ່າ ເຂົາຮຽກວ່າສາມັກຄີກັນເດ້. ແມ່ນ ສາມັກຄີກັນຢູ່ແບບສາມັກຄີຫັ້ນນະເນາະ. ແລ້ວ ເອີ ທັງເຮືອນທັງຄອກໄກ່ ຢູ່ນຳກັນເນາະ. ແມ່ນແຫຼະ ຖືວ່າແມ່ນຫຍັງຊິມາເຮັດໄກ່ນີ້ກະບໍ່ຕ້ອງຫ່ວງເນາະ. ແມ່ນຫຍັງຊິມາເຮັດ ເອົາ ງູແງວຫັ້ນແຫຼະ ມັນມາກ່ຽວກິນເປັດກິນໄກ່ ມັນຢູ່ໃກ້ປ່າເດ້. ແມ່ນແຫຼະ ມື້ນີ້ ໝົດສອງເຖົ້າບໍ່ໄດ້ໄປທາງໃດບໍ່ມື້ນີ້? ບໍ່ໄດ້ໄປທາງໃດ. ໄປ ໄປນຳມື້ນີ້ແຫຼະ ຢູ່ນຳມື້ນີ້ແຫຼະ ຊິໄປໃສ ບໍ່ໄດ້ໄປໃສ. ບໍ່ມີທາງໄປ. ສອງເຖົ້ານີ້ມີລູກຈັກຄົນທັງເບິດທັງມວນນະ? ສາມ ສີ່ຄົນ. ສ້າງຄອບສ້າງຄົວກັນແລ້ວຈັກຄົນແລ້ວ? ສ້າງຄອບຄົວໝົດແລ້ວ ສ້າງໝົດແລ້ວ ຍັງແຕ່ຜູ້ຫຼານນັ້ນຍັງບໍ່ມີຄອບຄົວ. ຍັງແຕ່ລູກສາວຫຼ້າເນາະ ຍັງແຕ່ລູກສາວຫຼ້າ ຍັງບໍ່ມີຄອບຄົວ. ເອົາບໍ່ ຊິຫາລູກເຂີຍໃຫ້. ເອົາ ລູກເຂີຍເມືອງນອກເມືອງນາ ຫາໃຫ້ໄດ້ ຢ່າໄດ້ນັ້ນແຫຼະລູກເຂີຍນະ ຫາລູກເຂີຍລ່ຳລວຍໄດ້ລູກເອີຍ. ເອົາ ກັບຜູ້ທີ່ເຂົາຊິມາກຸ້ມມາຫຸບຫັ້ນແຫຼະເນາະ. ເອົາມານະ ຄັນບໍ່ນັ່ງນະຊິໄປກິນ ຊ່ອຍຊູແມ່ໄດ້ນີ້ແລ້ວ ແມ່ທຸກ ຄົນທຸກຄົນຍາກຈະມາຫຍັງ ເຮົາກໍລຳບາກພໍແຮງເລີຍ. ນັ້ນຈັ່ງວ່າຢ່າໄດ້ນັ້ນແຫຼະລູກເຂີຍ. ເຖົ້າກໍເອົາບໍ່? ເອົາ ແນວໃດມັນຊິກຸ້ມຊິຫຸບເຮົາກໍເອົາແຫຼະເນາະ. ເອົາ ພີ່ຊຽງກໍເອົາ ຄັນໄດ້ມັນລ່ຳລວຍ ຮັ່ງມີເປັນດີນະ ຂາຍຊ່າງເຖົ້າແຮ່ງໄດ້ງານລູກເອີຍ. ນັ້ນເດ້ ແມ່ເຖົ້າແຮ່ງເວົ້າເປັນ. ແຕ່ວ່າລູກສາວຊິເອົາຢູ່ບໍ່ບັດນີ້ ອ້າຍລາວ? ແມ່ນ ຕອນນີ້ກໍບັນຫາໜຶ່ງ ຕ້ອງຖາມລູກສາວກ່ອນໄດ໋ເນາະ. ເດີ ລູກສາວຊື່ແມ່ຊິຢູ່ຈະໄດ້ນັ້ນແລ້ວ. ແມ່ນີ້ຢາກໄດ້ລູກເຂີຍ ພີ່ນ້ອງເອີຍ. ແມ່ນຄວາມເຈົ້າໄດ໋ແມ່ເອີຍ ລາວຢາກໄດ້ຄົນເຖົ້າລະນະ. ຄົນເຖົ້າເຂົາພັດຟັງຄຳຟັງຈາເນາະ. ໂດຍ ແມ່ນແຫຼະ. ຄັນຜູ້ໜຸ່ມຜູ້ນ້ອຍເຮືອນແຫຼະ ຈັກໜ້ອຍກໍຕົບກໍຕີກັນ ແລ້ວກໍເລີກລາກັນໄປ. ກັນ ເລີກລາກັນ. ລ້ຽງຊ້າງເຖົ້າຂາຍງາໄດ້ຄ່າ ແມ່ນ ລ້ຽງຊ້າງນ້ອຍ ຕາຍຈ້ອຍ ຄ່າບໍ່ມີ ຄ່າບໍ່ມີແຮ່ງຊ້ຳ ລາວວ່າຕາຍຈ້ອຍແຮ່ງຊ້ຳອີກ. ຈື່ໄດ້ບໍ່ວ່າເບີຂ້ອຍນະ ທີ່ເຈົ້າເອົານະ? ຈັກ ໂທລະສັບກໍຄືວ່າໂທ ໄດ້ຢູ່ບໍ່ເບີລາວນະ? ໂທມື້ນັ້ນນະ ໄດ້ກໍຈຳບໍ່ໄດ້. ເຈົ້າເອົາມື້ນັ້ນເດ້ຊະ. ຂ້ອຍກໍຈຳບໍ່ໄດ້. ສະໝໍ ສະໝໍເຂົາວ່າບໍ່ໄດ້ຍິນໂທມາເລີຍ ເຂົາວ່າ. ໂທລະສັບ ບໍ່ພໍ້ລູກສາວເພິ່ນເນາະ ມື້ນີ້ເນາະ ຄັນພໍ້ລູກສາວເພິ່ນນີ້. ລູກໄປທາງໃດມື້ນີ້ນະ? ຢູ່ເຮືອນບ້ານ ຢູ່ເຮືອນລະບ່າວ ເມືອຢູ່ເຮືອນນຳບ່າວ ເຮືອນນຳບ່າວ. ມັນກໍ ເພິ່ນບໍ່ໄດ້ອອກມາຫາບໍ່? ບໍ່ ຫາອອກຫາບໍ່ນັ້ນແຫຼະ. ບັດອອກບັດບໍ່ອອກແລ້ວເນາະ. ມັນຢູ່ນຳໝູ່ນຳຄູ່ນັ້ນແລ້ວ. ສອງເຖົ້າມື້ນີ້ໄດ້ຫຍັງກິນ ກິນມື້ນີ້? ໂອ້ຍ ຫາກ້ານກົບກ້ານຂຽດມື້ນີ້ແຫຼະ. ກ້ານຂຽດນ້ອຍບໍ່? ປາຄືນນີ້ໄດ້ບໍ່ ສີ່ຫ້າໂຕ ແລ້ວກໍຕົ້ມຈ້ຳ. ໄປຕຶກຢູ່ໃສອັນນະ? ຢູ່ເຊພຸ້ນແຫຼະ. ໂອ້ ຕົ້ມຈ້ຳ. ຕົ້ມເຮັດຕົ້ມຈ້ຳ. ຕົ້ມຈ້ຳນ້ຳມັນ ຈ້ຳນ້ຳມັນນະບໍ່? ແມ່ນແຫຼະ. ໄດ້ສີ່ຫ້າໂຕ ມັນໂຕນ້ອຍແມ່ນບໍ່ ຫຼືວ່າ ໂຕບໍ່ໃຫຍ່ ໂຕຊ່ຳ ໄດ້ໂຕນ້ອຍ ໂຕມືຊ່ຳອັນນີ້ແຫຼະ. ບໍ່ແມ່ນອັນໂຕຊ່ຳແຂນຊ່ຳ ບໍ່ ນ້ອຍໆ ຢູ່ປາກະເບາະອັນນັ້ນນະ. ໂອ້ ລູກມັນ ລູກມັນ. ປາກະເບາະ ບໍ່ແມ່ນປາຄໍໃຫຍ່. ບໍ່. ເຮັດວຽກນີ້ ຫາເງິນຫາຄຳນີ້ ເຮັດແບບໃດ ຢູ່ພີ້ ຢູ່ແບບນີ້? ບໍ່ຈັກໄດ້ຫາໄດ້ ຢູ່ໄປຊື່ໆເນາະ. ຢູ່ໄປແຕ່ຊື່ ຢູ່ໄປລ້າໆ ພີ່ນ້ອງເອີຍ. ຢ້ານວ່າໄປຫາແຍ່ໄຂ່ມົດແດງບໍ່ ຮັບຈ້າງປູກມັນ ໄຂ່ມົດແດງມັນອັນນັ້ນແຫຼະ ແຍ່ໄຂ່ມົດແດງມັນໝົດ ມັນບໍ່ໄດ້ ມັນຫຼາຍ ເຂົາໂທມັນຈະກາຍຮອດພຸ້ນ ເຂົາແຮ່ງແຕ່ແຮ່ງກວ່າ ແຖວອັນນັ້ນແຫຼະເຂົາໄປນະ ແຖວນີ້ ເຂົາບໍ່ໄດ້ນະ ເຂົາມາຫາກໍບໍ່ໄດ້. ຖ້າຄິດວ່າຂາຍກໍຄັນແນວໃດກໍຂາຍ ກໍມັນບໍ່ມີແມ່ຄ້າຊື້ນະ. ມັນບໍ່ຄືແຖວອັນນັ້ນ ມີແມ່ຄ້າ ບໍ່ມີແມ່ຄ້າຊື້ເນາະ. ຂາຍຢູ່ໃສກໍມັນຍາກ ຢູ່ໄປນີ້ແຫຼະ. ມີແຕ່ໄດ້ແລ້ວກໍກິນເນາະ ກິນໃນຄອບໃນຄົວ. ກິນ ຈັກກໍໂທ ໂທ ໂທ ແບບມັນບໍ່ມີພໍ່ຄ້າແມ່ຄ້າຄົນກາງມາຊື້ມາສັ່ງໃຫ້ນີ້ນະ. ແຖວນັ້ນລະໃຄແດ່ ທາງເຂົານັ້ນລະຄັບ ແຖວນັ້ນຊິໄດ້ ໄປສັ່ງກໍຂາຍໄດ້ ໄປສັ່ງກໍຂາຍກໍພໍໄດ້. ອັນນີ້ນັ້ນມັນຂາຍຍາກ ຕໍ່ໃຫ້ໄດ້ກົບໄດ້ອຶ່ງມາເປັນຄຸເປັນກະທັງກໍຂາຍຍາກເນາະ ຢູ່ນີ້ເນາະ. ຄັນໄດ້ຫຼາຍແລ້ວ ມີແຕ່ເຂົາໄປພຸ້ນແຫຼະ ເອົາໄປພຸ້ນແຫຼະ ແລ້ວເທື່ອກໍນັ້ນ ຈານເມືອງອາດສະພອນພຸ້ນແຫຼະເຂົາໄປ. ແລ້ວເທື່ອກໍ ຝົນຕົກຈັກເທື່ອແລ້ວນີ້ນະ? ຍັງບໍ່ໄດ້ຕົກເລີຍ ຕົກພໍດີແລບໆໆ ຢ່ານະ. ຕັ້ງແຕ່ມື້ຊຸມເຮົາມາຍັງບໍ່ຕົກຢູ່ບໍ່? ມີແຕ່ມືດມາຄູ່ມື້ ຫາບໍ່ພໍຕົກ ວານນີ້ກໍມືດ ສຽງພໍດັງ ມືດຊື່ໆ. ເອົາແລ້ວ ບາດຮອດຍາມໄຮ່ຍາມນານີ້ ໃຜພາເຮັດອັນນີ້? ມີຢູ່ບໍ່ໄຮ່ນາຕາກ້າກະ? ອັນນີ້ ບໍ່ມີແລ້ວ ອັນພາເຮັດ ຜູ້ພາເຮັດນະກະຊ່ອງເທົ່າ ອາໄສໄປດຳນຳເຂົາ ດຳນຳເຂົາ ດຳເອົາແຮງເຂົາ ເຂົາຈັ່ງມາໄຖໃຫ້. ໂອ້ ເອົາແຮງໄປສູ້ເອົາ ເອົາແຮງໄປສູ້ເອົາ. ເຮົາຕ້ອງໄປເຮັດຊ່ອຍໝູ່ກ່ອນເນາະ. ໄປເຮັດຊ່ອຍໝູ່ກ່ອນ ເຂົາບໍ່ມີລົດໄຖຫັ້ນນະ. ອາໄສວ່າໃຫ້ໝູ່ເອົາລົດໄຖມາໄຖໃຫ້. ແມ່ນແຫຼະ. ແມ່ນ ເພື່ອໝູ່ຊິແລ້ວບາດນີ້ ໂອ້ຍ ຖືກປູນາຫຼາຍແລ້ວພໍແຮງເນາະ. ໂອ້ຍ ເຖົ້າເຂົາຈົນແຕກກົກແຕກກໍຍັງດຳຢູ່. ລົດໄຖກໍບໍ່ມີ ມັນບໍ່ມີຈັກເທື່ອນີ້ນະ ເຮັດ ຮອດເດືອນໃດນີ້ດຳ ແຕ່ລະເທື່ອປີນີ້? ເດືອນ 9 ຄັນມັນບໍ່ຕົກກໍດີ ຝົນບໍ່ຕົກນະ ເດືອນ 9 ໄດ້ດຳ. ຄັນວ່າຄັນຝົນຕົກນະ ໂອ້ຍ ບໍ່ໝົດເດືອນຊ້ຳດອກ ຄັນໄດ້ດຳນີ້ນະ. ເອີ ຄັນຝົນຕົກ ໂຍ ນາບໍ່ຫຼາຍ ນາ 10 ໄຮ່. ເອີ ປານນັ້ນເດ້. ຢູ່ນູນພີ້ນ້ຳບໍ່ຖ້ວມດອກເນາະ ຢູ່ນູນພີ້ເນາະ. ບໍ່ຖ້ວມໃດ໋ ບໍ່ຖ້ວມນ້ຳ. ຄັນຕະຄາຄັນຫຼຸມຄັນນັ້ນລົງໄປໃສ່ເທງຫຼັງສັງສີນັ້ນຊິລິບໝົດ. ຖ້ວມ ຕາຍເນົ່າເບິດເຂົ້າເນາະ. ລາວນັ້ນລອດ. ເອີ ເນົ່າແລ້ວ ລາວລອດ ຄັນສີ່ຫ້າມື້ເຊີເນົ່າອີ່ຫຼີ ຄັນມື້ໜຶ່ງ ແຕ່ຄັນໜອງລົງໄປບໍ່ຖ້ວມເບິດ. ເອີ ຖ້ວມທຸກປີບໍ່? ມັນບໍ່ອັນນັ້ນເນາະ. ປີກາຍນີ້ບໍ່ໄດ້ຖ້ວມ ປີຊິມານີ້ຈັກແຫຼະ ປີຢ້ານແຕ່ບໍ່ທົນຢູ່ແລ້ວ. ປີຊິມານີ້ຢ້ານຖ້ວມຢູ່ ເພາະວ່າປີຊິມານີ້ຝົນດີແທ້. ປີຊິມານີ້ ປີຊິມາບໍ່ແມ່ນປີນີ້ເນາະ. ປີນີ້ແຫຼະ. ເອີ ປີນີ້ເນາະ ປີເຮັດນາປີນີ້. ໂອ້ ຝົນກໍດີເດ້ປີນີ້ໄດ໋ ເດືອນ 11 ເດືອນ 12 ຕົກໄດ໋ ຝົນປີນີ້ນະ. ແມ່ນບໍ່ແມ່ເຖົ້າ? ຝົນຕົກບໍ່ເດືອນ 11 12 ກໍແມ່ນໄດ້ ມັນຊິບໍ່ປ້ອນເຂົ້າບໍ່ປຽກບໍ່? ນັ້ນນະຈັ່ງວ່າ ຊິບໍ່ອອກງອກຄາໄຮ່ນາອີກບໍ່? ເປັນຕາອຸກ ຈັ່ງວ່າ ອໍ ຢ້ານອໍຢູ່ ເບິ່ງໄປນີ້ແລ້ວ ແມ່ນບໍ່ ແລ້ວເນາະ. ເອີ. ຟືນໄຟນ້ຳໃນນີ້ຢູ່ແບບໃດ ໃຊ້ແບບໃດນີ້ຮະ? ບໍ່ມີ. ບໍ່ມີໃດ. ນ້ຳອາບນ້ຳຫຍັງນີ້ເດ້ຊະ? ນ້ຳອາບ ກໍ ນ້ຳອາບກໍໄປຫານຳເຂົາພຸ້ນແຫຼະ ຜູ້ໄປ ຂໍນຳເຂົາ ໜ້າຕົວນັ້ນແຫຼະ. ເຂົາຜູ້ໃດນະ. ເອີ ເອີ ຫາຂໍນຳໝູ່ເນາະ ພໍໄດ້ຕັກມາອາບຕັກມາໃສ່ນະ. ບໍ່ມີ. ຄັນເຂົາຮ້າຍກໍຮ້າຍ ຈັກຊິເຮັດແນວໃດ ເຈົ້າບໍ່ມີ. ນັກເຕີບຜູ້ຂ້ອຍລົງໄປອາບຢູ່ເຊ ຜູ້ຍ່າງໄປ ໄກພຸ້ນເນາະ ຈາກນີ້ໄປ ໂອ້ໂຫ ເຊກໍເປັນຫຼັກໜຶ່ງພຸ້ນເດ້ ພີ່ນ້ອງເອີຍ. ຫຼັກໜຶ່ງພຸ້ນແຫຼະ. ເພງຕົວເຈົ້າໄປນະ ໂປງໄປພຸ້ນນີ້. ບ້ານຂອງພໍ່ຂອງແມ່ນີ້ເປັນບ້ານດົງຫວາຍດິນເລີຍບໍ່? ດົງ ເອີ ດົງຫວາຍດິນ ຕົວນັ້ນນະບ້ານດົງ ຕົວນີ້ນາງນົງເດີນ ແລ້ວເຂົາຮ້ອງດົງຫວາຍດິນເລີຍ ໂລມເລີຍນະ. ເປັນບ້ານດຽວເລີຍ. ເປັນບ້ານດຽວເລີຍ. ເພາະວ່າບ້ານມັນນ້ອຍ ເຂົາເອີ້ນ ນາໜອງເດີນ. ນາໜອງເດີນ. ຕົວນັ້ນບ້ານດົງ. ບ້ານດົງ ດົງຫວາຍດິນ ຕົວນັ້ນ ດົງຫວາຍດິນ. ແມ່ນແຫຼະ ແລ້ວກໍຮ້ອງຕີລາຄາເລີຍ ບ້ານດົງຫວາຍດິນ ໂລມເລີຍ. ບ້ານກໍໃຫຍ່ຢູ່. ບ້ານຢູ່ນັ້ນນະ ບ້ານເກີດເມືອງເປັນນັ້ນນາດົງເດີນ. ບ້ານນາໜອງເດີນ. ເອີ ຫາກເຂົາເອີ້ນນາດົງຫວາຍດິນ ໂລມເລີຍນະ. ໂດຍ. ເຂົາປ່ຽນເນາະ. ເອີ ເຂົາປ່ຽນ. ຕັ້ງແຕ່ໃດມານະ ກໍຮ້ອງໄປນັ້ນ ແຕ່ເມືອງແຕ່ແຂວງກໍຮ້ອງໄປ. ບັດປາຍເຮົາບ້ານນັ້ນກໍບໍ່ໄດ້ມີເດ້ວ່າບ້ານນັ້ນນາດົງເດີນນັ້ນນະ ບ້ານດົງຫວາຍດິນ ປາຍເຮົາບ້ານນັ້ນນະ. ປ່ຽນໃໝ່ເນາະ. ປ່ຽນໄປຕາມຍຸກຕາມສະໄໝມັນ. ອັນນັ້ນບ້ານແຕ່ພໍ່ແຕ່ແມ່ແຕ່ປູ່ແຕ່ຍ່າເພິ່ນ. ເອີ ແມ່ນ. ບ້ານນາໜອງເດີນ. ເອີ ຊື່ຕົວນັ້ນນະ. ເອີ ອັນນັ້ນແຫຼະ ບ້ານແຕ່ປູ່ແຕ່ຍ່າພຸ້ນແລ້ວ ບ້ານນາດົງເດີນນະ. ຂຶ້ນກັບເມືອງອາດສະພອນເນາະ ແມ່ນບໍ່? ແມ່ນ. ແມ່ນ. ເມືອງອາດສະພອນ. ເມືອງອາດສະພອນ. ພາກັນຢູ່ງອມໆແງມໆ ບາດນີ້ສອງເຖົ້າ. ຢູ່ປານນີ້ແຫຼະ. ໂອ້ ລູກສາວກໍອອກມາຫາຢູ່ບໍ່? ອອກມາແຕ່ລະເທື່ອ. ມັນຢາກອອກກໍອອກ ມັນບໍ່ອອກແລ້ວກໍ ມື້ນີ້ອອກມາແລ້ວບໍ່? ບໍ່ ບໍ່ໄດ້ອອກ. ບໍ່ ວານນີ້ນະອອກ. ໂອ້ ເຮືອນລະບໍ່? ອອກມາແນວໃດນະ? ຂີ່ລົດຫຍັງອອກມາ? ຍ່າງມາໄດ້. ປາດ ຕົວຍ່າງອອກມາ. ຍ່າງລັດໄປນີ້ແລ້ວ. ໄປນີ້ ໄປຕົງໜ້າ. ແລ້ວວ່າໝູ່ມາສົ່ງ. ບໍ່. ຍ່າງມາຕອນແລງກໍຍ່າງເມືອ. ເອີ ຕອນແລງກໍຍ່າງເມືອ. ເຄີຍມານອນນຳແມ່ຢູ່ບໍ່? ນອນຢູ່. ນອນຢູ່. ຢູ່ນຳນ້າບ່າວເນາະ. ຢູ່ນຳນ້າບ່າວ. ອັນຜູ້ເພິ່ນເຮັດ ຜູ້ເພິ່ນສ້າງຄອບສ້າງຄົວເດ້ ເພິ່ນໄປຢູ່ ຜູ້ກຣີດຢາງຢູ່ພຸ້ນ. ຜູ້ໜຶ່ງກໍ ໄປຢູ່ບ້ານອື່ນແລ້ວເນາະ. ໄປກຣີດຢາງນຳລູກນຳຜົວ ຜູ້ໜຶ່ງກໍຢູ່ບຸ້ງກວ້າງ. ເອົາຜົວບ້ານດົງມະງິວນີ້ ດົງມະງິວ ຕົວດົງມະງິວນີ້. ມັນເອົາຜົວດົງມະງຽວ. ດົງມະງຽວ ບ້ານດົງມະງຽວ ແຖວບ້ານ ດົງມະງິວ ນາສະໂນດ. ນາສະໂນດນີ້. ເອີ ນາສະໂນດ ອັນນັ້ນແຫຼະ. ເອົາຜົວຢູ່ຫັ້ນບໍ່? ຂໍໂທດ ຊຸມລູກນີ້ຢູ່ທາງນັ້ນບໍ່ ຫຼືແນວໃດ? ຖາມ. ຢູ່ໄປເບິດນີ້. ຢູ່ໄປທົ່ວ. ແມ່ນ. ບໍ່ໄດ້ ບ້ານຢູ່ຫັ້ນນະ ບໍ່ແມ່ນບໍ່ ຈະວ່າຢູ່ບ້ານໂນນບ້ານນັ້ນນະ? ບໍ່ ບໍ່ ຂ້ອຍຢູ່ດົງໝາກງິ ດົງໝາກງຽວ. ດົງໝາກງຽວບໍ່? ແມ່ນ. ໃກ້ໆດົງໝາກງິ້ວ ໄອ້ນາສະໂນດຫັ້ນແຫຼະ. ເອີ ຕາດອງຂ້ອຍນະ ຕາພອນ ບ້ານດົງໝາກງິ້ວ ນາສະໂນດນະ. ຈັກແຫຼະເດີ ຕາພອນ ຢູ່ໃນເລິກເຕີບເນາະ. ເອີ ຢູ່ໃນເລິກເດ້ ເພາະວ່າຢູ່ຄົນລະໝູ່ບ້ານ. ຄົນລະໝູ່ບ້ານ. ເອີ ຢູ່ໃນບ້ານ. ເຮົາບໍ່ຈັກເພິ່ນເນາະ. ເພາະວ່າເຮົາເຫິງໆ ເຮົາໄດ້ເຂົ້າໄປເທື່ອໜຶ່ງນະຫັ້ນນະ. ແມ່ນແລ້ວ. ຕາດອງເຈົ້ານະຊື່ພອນເນາະ. ຊື່ພອນ. ໂອ້ ຄືຈັ່ງວ່າແມ່ແລ້ວນະ ອີ່ນາຫຍັງວະ? ນາຍເພກ. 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 ເອີ ເພກ ເພກ. ເພກ. ເຮືອນເຂົາຢູ່ໃຕ້ວັດບໍ່ ຫຼືຢູ່ເໜືອແຫຼະ? ໝ່ອງນັ້ນແຫຼະ. ຢູ່ຫຽງວັດໂລດນະ. ເອີ ແມ່ນ. ເພາະວ່າບໍ່ໄດ້ໄປດົນເດ້ເນາະ. ໂອ້ຍ ບໍ່ໄດ້ໄປ. ໄປຕັ້ງແຕ່ ເຂົາກໍບໍ່ໄດ້ເຂົ້າໄປດົນ. ອັນລູກເອົາຜົວໃໝ່. ເອີ ທາງເວົ້ານີ້ ຈົນລືມແລ້ວບໍ່ໄດ້ໄປ. ເອີ. ເຂົາກໍມາຢ້ຽມມາຢາມຢູ່ບໍ່? ເອີ. ເຂົາມາຢູ່. ມາຢູ່. ມາກໍ ກໍມາ ຍາມຄືນຍາມສອງນີ້ເຂົາກໍເມືອ. ເອີ ມາເຂົາກໍ ເປັນວຽກເປັນການເຂົາມາ. ແປວ່າເອົາຜົວເມືອເຮືອນ. ເອີ ເອີ ເອົາ ເມືອຢູ່ເຮືອນຜົວ. ເມືອຢູ່ເຮືອນຜົວ. ເອົາຜົວເມືອເຮືອນນີ້ເດ້. ບໍ່ໄດ້ເມືອເຮືອນຜົວເດ້ ມັນກໍຊູ້ຢູ່ນີ້ແລ້ວ ມັນໄປຫາເງິນ ໂອ້ ມັນບໍ່ໄດ້. ໄປຫາເຮັດວຽກຢູ່ພຸ້ນເນາະ. ເອີ ໄປຫາກຣີດຢາງ. ຜົວມາສູ່ເນາະ. ເອີ ໄປຫາເງິນເນາະ. ເອີ ແມ່ນແຫຼະ. ເອີ ເພາະວ່າຢູ່ບ້ານນີ້ ໄປຫາກໍມັນບໍ່ພໍໄດ້ນັ້ນນະ ລູກເອີຍ ຈັກຊິເວົ້າແນວໃດ. ຢູ່ບ້ານນີ້ບໍ່ຈັກທາງຫາເນາະ. ບໍ່ຈັກ. ບໍ່ພໍຊິໄດ້ເປັນກອກເປັນກຳເນາະ. ດຽວແປັບໜຶ່ງ. ເອີ ກໍເລີຍໄປຫາທາງນັ້ນ ເພາະວ່າເຂົາມີສວນຢາງແຫຼະນະທາງນັ້ນ. ເອີ ສວນດົງສວນຢາງ ຕັດອົງຕັດອ້ອຍໄປນີ້ນະ. ແຕ່ເມືອງຂວາງ ແລ້ວກະແຂວງບໍລິຄຳໄຊ ຜູ້ອ້າຍນະຢູ່ນະ. ປາໂທ້. ເອີ ຢູ່ໄກພໍສົມຄວນຜູ້ອ້າຍເນາະ. ເອີ ເອີ ທາງວັດຊູເມຢູ່ພຸ້ນເດ້ ພຸ້ນນະກະ ຊູເມຢູ່ພຸ້ນ ຢູ່ທາງ ເອີ ຜູ້ຊາຍນະຊູເມຍນຳເຂົາ ຊູເມຍມັນ ຜູ້ຊາຍນະ ຜູ້ຍິງນະຊູ ແປວ່າແຍກ ຊູຜົວ ແຍກກັນໄປລະຄົນລະທິດຄົນລະທາງ. ເອີ ຜູ້ຊາຍໄປສູ່ເມຍ. ເອີ ຄົນລະເມືອງ ຄົນລະເມືອງ. ລູກສາວບັດ ຜົວມາສູ່ຜົວ. ເອີ ຜົວຊູ ຜົວມາສູ່ ຜົວມາສູ່. ຜູ້ຍິງຈັກຄົນເກາະແມ່? ສອງ. ອໍ ສອງ ທາງນ້ອງອັນນີ້ບໍ່? ເອີ ແມ່ນແຫຼະ. ນ້ອງຫຍັງເກາະ? ນ້ອງ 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 ນ້ອມ ນ້ອງນ້ອມ. ເອີ ຂໍໃຫ້ໄດ້ລູກເຂີຍເຖົ້າແກ່ຈີນເດີ ນ້ອງນ້ອມນີ້ ຫຼືວ່າ ສາທຸແລ້ວ. ຢູ່ເມືອງນອກເມືອງນາ ໂອ້ຍ ຢາກໄດ້ຢູ່ໃນນັ້ນ ຢູ່ຕ່າງປະເທດຫັ້ນນະ. ແມ່ນແຫຼະ. ຢາກໄດ້ໃນນັ້ນແຫຼະ. ມັນມີຄົນພາເຮັດພາສ້າງເນາະ. ເພາະ ເອີ ບໍ່ ຄັນວ່າໄດ້ແບບວ່າເຂົາຮັ່ງເຂົາມີກໍ ພໍ່ແມ່ກໍຊິໄດ້ລືມຕາອ້າປາກ ແລ້ວກໍຊິໄດ້ ເນາະ ຊິໄດ້ສະບາຍແດ່ກວ່ານີ້ແດ່ຫັ້ນນະ. ແລ້ວຄັນໄດ້ນະລູກເອີຍ ຢາກໄດ້ຢູ່. ຊຸມເຈົ້າກໍຢາກໄດ້ຢູ່ບໍ່ ນ້ຳກອກນ້ຳບາດົງບາດານ ແຖວນີ້ມັນກໍເຈາະໄດ້ ຖັງໄດ້ຢູ່ບໍ່? ໄດ້ຢູ່ ນ້ຳສູບ ແບບເຂົາສູບ. ໄດ້ ນ້ຳກໍຢາກໄດ້. ອໍ ຖຽງຫຼັງນັ້ນເຂົານ້ຳສູບໃນນີ້ໂລດ. ໂອ້ ຫາກຢາກໄດ້ເຮືອນເນາະ ຊຸມເຈົ້າກໍເນາະ. ໄດ້. ເອີ ເຮືອນກໍຢາກໄດ້ ຈັດໃຫ້ເພິ່ນແດ່ ບ່າວຄຳໄພ ນ້ຳສູບ ລົດໄຖກໍຢາກໄດ້ ແມ່ງອັນນີ້. ໂທ້ ພີ່ນ້ອງເອີຍ ນ້ຳອາບ ແຕ່ຢາກໄດ້ ແຕ່ມັນບໍ່ມີບໍ່? ນັ້ນແຫຼະ ກໍຍັງບໍ່ມີ ພີ່ນ້ອງເອີຍ. ແມ່ນ ໄດ້ເຮືອນກັບລົດໄຖກັບນ້ຳສູບນີ້ ໃຈເສີດໄດ້ຕົວນີ້ແຫຼະ. ໄຜຊ່າງກໍຈະໄດ້. ເຈາະໜ້າຊິໄດ້ເນາະ ແຖວນີ້ເນາະ. ໄດ້. ໜ້າຊິໄດ້ ແຕ່ວ່າບໍ່ມີເງິນ ພີ່ນ້ອງ. ບໍ່ມີເງິນ ບໍ່ມີປະມານ ບໍ່ມີ. ເອີ ເອີ ຈັກຊິເທົ່າໃດ ຄັນເຂົາເຈາະກັນແຖວນີ້ກໍດີ ມັນຊິລາຄາດຽວກັນກັບແຖວບ້ານເຮົາບໍ່ຫັ້ນນະ. ຈັກເທົ່າໃດເຂົາຈ້າງ ຕົວນັ້ນເຂົາຈ້າງ. ຫາກກໍບໍ່ເລິກເດ້ ເຂົາເຈາະນັ້ນນະ ໄດ້ພໍດີ 30 ປາຍແມັດ. ເອີ ກໍໄດ້ເນາະ. ເອີ 35 ແມັດ. ຄາລາບາວເຂົາເຈາະແລ້ວ ຫັ້ນນະ ເຂົາເຊົ່ານານະ 9000 ບາດໄດ້. ໂອ້ຍ ກໍຕະເຫິງແລ້ວ ເຂົາເຈາະນາໄດ້ 5 6 7 ປີ ຄັນບໍ່ກວ່າໄດ້. ຈາກໜ້າຕົວ ອັນນີ້ນະ ພອຍມັນຮຽນແລ້ວ ເຂົາບໍ່ໄດ້ໃຊ້ ບໍ່ໄດ້ຫຍັງນັ້ນ ຊັ້ນຊິສູບກໍໄດ້. ໂອ້ຍ ຊັ້ນຊິຄ່ອຍໄປເອົາຢູ່ນີ້ກໍໄດ້ ນ້ຳໃຊ້ນ້ຳອາບ. ຜູ້ເຈົ້າເຂົານະຢູ່ແຕ່ບ້ານຜູ້ ເຂົາພັດຢູ່ບ້ານ. ຖຽງນະຫຼັງບັກໃຫຍ່. ເຮົາແຫຼະບໍ່ກ້າໄປໃສ່ຂອງເຂົາບາດນີ້. ເອີ ບໍ່ກ້າແລ້ວ. ເຂົາກໍປິດໄວ້ອີກບໍ່ ປະຕູຮົ້ວເຂົາກໍດີ ຫຼືວ່າຈັ່ງໃດ? ບໍ່ ບໍ່ໄດ້ມີຮົ້ວມີຫຍັງດອກ. ໂອ້ ຂໍເຂົາໃຊ້ບໍ່ໄດ້ບໍ່? ເຂົາໃຫ້ໃຊ້ ເຂົາໃຫ້ໃຊ້ຢູ່ ຫາພອຍມັນຮຽນບໍ່ໄດ້. ຂອງຜູ້ເຈົ້າເຂົາບໍ່ໄດ້ອອກມາແລ້ວ ເຂົາກໍບໍ່ໄດ້ແປງ. ເຂົາອອກມາແຕ່ຍາມນາຢ່າງດຽວ. ແມ່ນ. ເອີ ເຮົາໄປຂໍແປງໃຊ້ບໍ່ໄດ້ບໍ່? ໂອ້ ແປງບໍ່ເປັນ. ຂໍໃສ່ພອຍໃໝ່ ປ່ຽນພອຍໃໝ່ແລ້ວເຮົາຢາກໃຊ້. ບໍ່ ຕາເຖົ້າຂ້ອຍນີ້ນະ ແປງເອົາແມ່. ເຈົ້າຜູ້ແປງເປັນນະ ແປງບໍ່ເປັນ ຜູ້ນີ້ກໍຢູ່ ບໍ່ເປັນແລ້ວ ດຶງ ໃຊ້ດຶງອັນນັ້ນ ດຶງຂຶ້ນມາແລ້ວປ່ຽນພອຍໃໝ່ມັນເດ້. ວ່າມັນຫັກຄັນເວນເຈົ້ານະ ຢ້ານມັນຫັກ ຢ້ານມັນຫັກຂອງເຂົາກໍປານນີ້ ຢ້ານເປັນໂທດ ເປັນໂທດເລີຍ. ເຈົ້າເພິ່ນບໍ່ມີເງິນໄດ້ຊື້ໃຊ້ ເຂົາວ່ານີ້. ເອົ້າ ມັນຕ້ອງມີສອງຄົນ. ແມ່ນ. ຄອຍຈັບທໍ່ເດ້ ຢ້ານມັນຫັກ ມັນຫຍັງ. ຈັບບໍ່ເປັນ ຫັກກໍດີດອກ. ໂອ້ຍ ຫັກໄດ້ ບັດຊິເສຍຫຼາຍແຮ່ງເສຍໜ້ອຍ. ໂອ້ໂຫ ຢາກເສຍໜ້ອຍແຮ່ງເສຍຫຼາຍ. ເຂົາຢ້ານເສຍ ຢ້ານອີ່ຫຍັງນັ້ນແລ້ວ. ບໍ່ກ້າເຮັດຂອງເພິ່ນເນາະ. ບໍ່ກ້າໄດ໋ ບໍ່ກ້າ. ກໍບໍ່ແມ່ນຂອງພະເຈົ້າ ແມ່ນບໍ່ກ້າ ຂອງພະເຈົ້າທີ່ການຈຳເປັນເທົ່ານັ້ນ. ໝາກບວບ ໝາກບວບບໍ່? ໝາກບວບຫ້າວ. ເອີ ໝາກບວບຫ້າວ ເອົາແມ່ນເອົາໃນ ຢ່າເວັ້ນປູກແຖວ ເຜົາຖ່ານນຳບໍ່ນີ້? ເຜົາເອງບໍ່ຖ່ານນີ້? ບໍ່ ຫາເກັບໄຟໄໝ້ນຳໝໍ້ກາງໂຄກ ແລ້ວກໍເກັບມາດັງ ໃສ່ເຕົານີ້. ບໍ່ໄດ້ຍາກດອກ ຟືນດັງນະ ຟືນດັງນີ້ແຫຼະມີຢູ່ ເກັບຢູ່ໃສກໍດີ. ໂດຍ ໂດຍ. ປ່າໄມ້ຍັງມີຫຼາຍນະ ມີຢູ່ຟືນນະ ແນວອື່ນຊິເອົາ ໂອ້ຍ ບໍ່ມີບ່ອນຫັນໃຈ. ປີຊ່າງກໍບໍ່ມີ ປີຊ່າງກໍບໍ່ມີ. ຮ້ອນເອົາຊິ ຢາກອາບນ້ຳກໍທາງຍາກເນາະ. ໂອ້ໂຫ ຍາກແຫຼະ ອົດເອົານີ້ແຫຼະ ຖ້າມັນຄ່ຳ ມັນຄ່ຳ ຄັນ ຫຍັງກັນ ລົງເຊພຸ້ນ ອາບ ລົງເຊ ອາບນ້ຳມື້ລະເທື່ອ ອາບ ຈັກຊິວ່າແນວໃດ ມື້ລະເທື່ອ ເຂົ້າບ້ານກໍໄດ້ອາບຢູ່ ຄັນຫານຂໍອາບນຳເຂົາຢູ່ຫ້ອງນ້ຳນະ. ເຈົ້າດູອາບຢູ່ ເຮົາກໍບໍ່ກ້າທັງໝົດເລີຍ ນ້ຳເທີນ້ຳທີ່ເຂົາໃຫ້ອາບຢູ່ ເມືອບ້ານກໍຂໍເຂົາເຈົ້າອາບອີກ. ແມ່ນ. ຖືວ່າຢູ່ບ້ານກໍບໍ່ມີນ້ຳເປັນຂອງເຈົ້າຂອງ ແມ່ນບໍ່? ບໍ່ມີ ນ້ຳກໍບໍ່ມີ ໄຟກໍບໍ່ມີ ເຮືອນກໍເຮືອນຊື່ ເຮືອນກໍເຮືອນຕັບຫຍ້າ ເຮືອນແຕ່ເກົ່າແຕ່ແກ່ພຸ້ນເນາະ. ເອີ ເຮືອນບູຮານແຕ່ເກົ່າ. ເຮືອນກໍເຮືອນນ້ອງຊາຍ ນ້ອງຊາຍນະຕາຍແລ້ວ ແລະເມຍມັນນະໄປທຳງານດຽວນີ້ນະ. ມີຄົນນອນຢູ່ບໍ່ເຮືອນນະ ມີຢູ່ບໍ່? ບໍ່ມີແລ້ວ. ປານເຮືອນຮ້າງເລີຍ. ເອີ ປານເຮືອນຮ້າງ. ຄັນບໍ່ມີວຽກກໍແມ່ນ ຄັນຝົນຕົກນີ້ກໍຮົ່ວພະລາບພະລາບ ເຮືອນນະ ເຮືອນເກົ່າເຂົາ. ໂອ້ ເຮືອນເກົ່າເຂົາ ເຂົາໃຫ້ຢູ່. ເອີ ແມ່ນ ເຂົາໃຫ້ພັກໃຫ້ອາໄສ ບໍ່ແມ່ນເຮືອນເຈົ້າຂອງ. ບໍ່ແມ່ນ ເຈົ້າຂອງ. ຮົ່ວພະລາບພະລາບ. ບໍ່ມີຂອງເຈົ້າຂອງຈັກຢ່າງ. ບໍ່ມີ. ມີແຕ່ນາ ມີແຕ່ນີ້ແຫຼະຂອງເຈົ້າຂອງ. ແມ່ນ. ເອີ ອັນນີ້ແຫຼະ ຕູບນີ້ແຫຼະຂອງເຈົ້າຂອງນີ້. ຄືເຮືອນອີກທີໜຶ່ງ ເຮືອນກໍເຮືອນນ້ອງຊາຍ ມັນຕາຍແລ້ວ ພັດແມ່ມັນໄປທຳງານ ພັດເຮີຢູ່ ຈັກມື້ໃດແລ້ວຊິໄດ້ເຮືອນຜູ້ເຈົ້າ ຂ້ອຍວ່າ ຢູ່ເຮືອນຫັ້ນແລ້ວ. ເພິ່ນໃຫ້ຢູ່ ແລ້ວກໍເຫິງບໍ່ນານ ຂ້ອຍກໍອອກມານານີ້ແລ້ວ ຢູ່ກໍມັນຮົ່ວພະລາບພະລາບ ສັງກະສີເກົ່ານະ. ແຕ່ລະປີມີແຕ່ຢູ່ພີ້. ບໍ່ໄດ້ຝັນດີບໍ່? ໂອ້ຍ ສະໝອຍຢູ່ ໃດ໋ ສະໝອຍຢູ່. ຄິດຢູ່ ຈັງວ່າເພິ່ນກໍບໍ່ບອກເລກບອກເບີໃຫ້ກໍບໍ່. ໂອ້ ຊື້ຢູ່ບໍ່? ຊຸມເຈົ້າກໍຊື້ຢູ່ບໍ່? ຊື້ຢູ່ ຄັນເວລາຊື້ກໍຊື້ ຊື້ກໍມັນບໍ່ຖືກ ຊື້ຢູ່ມັນບໍ່ຖືກນະ. ຊື້ໜ້ອຍໜຶ່ງ ເພິ່ນອອກໄປໜ້ອຍໜຶ່ງ. ຊື້ກໍບໍ່ຫຼາຍດອກ ປ້ອງເທື່ອລະພັນ ປ້ອງລະພັນນີ້ແຫຼະ. ຕາມສ່ຽງດວງເນາະ. ແມ່ນ. ເຄີຍຖືກຢູ່ບໍ່? ບໍ່. ບໍ່ຖືກຈັກເທື່ອ ບໍ່ໄກຈັກໂຕ. ປ້ອງລະພັນ ພັນໜຶ່ງກໍໄດ້ເທົ່າໃດ 90 ບໍ່? 700,000 70. 70 ບໍ່ຢູ່ນີ້? 70 80 ບ່ອນແປດກໍແປດ ບ່ອນເຈັດກໍເຈັດ. ຢູ່ບ້ານເຮົາມັນໄດ້ 90. ແມ່ນ. ເອີ ໂອ້ ໄດ້ 90 ຊິໃຄໄດ້ແນວນັ້ນ ພັນໜຶ່ງ. ມັນຫາກຊື້ 10 ເທື່ອ 20 ເທື່ອກໍບໍ່ຖືກຈັກເທື່ອນະ. ຊື້ຕົວໜຶ່ງອອກຕົວໜຶ່ງຕິ. ແມ່ນ. ມັນບໍ່ພໍໄດ້. ມື້ນັ້ນກັນ ມື້ວັນອັນນັ້ນນະ ລ້ຽງຫອຍຫາກ່ອນນີ້ນະ. ເຂົາຈູດປ່າແລ້ວມັນຊິລາມມາແລ້ວນີ້. ບໍ່ ເຂົາຈູດຢູ່ໜ້າເຂົາ. ມັນບໍ່ລາມເນາະ. ໂງ່ໃຜຊະ ໂງ່ໃຜຊະ ນຳຕົ້ນໄມ້. ໂງ່ເຂົາທັງໝົດໄດ້ນີ້ໄດ້. ໂອ້ ໂງ່ທາງກາງບ້ານໄດ້. ໂດຍ ໂດຍ. ໂອ້ຍ ຈັບຂາຍແດ່ບໍ່ໄດ້ບໍ່? ຫຼາຍ. ໂອ້ຍ ບໍ່ຂາຍແລ້ວ ຢ່າເປັນໂທດ ໄວ້ທີ່ຈະຂາຍໂລໂລເລເລ ບໍ່ຂາຍ. ທຸກເທົ່າໃດຍັງຈຳໂລດແຫຼະ. ຢອກຊື່ ໂອ້ຍ ໂງ່ຂ້ອຍນີ້ແຫຼະ ມັນມາຢູ່ໃນຖຽງຂ້ອຍກໍວ່າຕິ. ເອີ ຈະແລ້ວເວົ້າໃນນັ້ນ ເຊີນນັ້ນແຫຼະ ກໍເຂົາ ມາຈັບຊ່ອຍຂ້ານີ້ ມັນຢາກແຮ່ເດີ ໂງ່ຂ້ອຍໂຕນີ້ເດີ ວ່າ. ເຂົາພ້ອງເອົາເລີຍແຫຼະ ຈັບກະເດຂຶ້ນລົດ. ກໍໜ້າເຈົ້ານ້ອຍ ເຈົ້າພັດບໍ່ມີໂງ່ ພັດເອົາລົດ ເອົາໂງ່ຂຶ້ນລົດ. ແມ່ນລັກລະໄດ້ນີ້ໄດ໋. ໂງ່ເຂົາ ຄວາຍເຂົາ. ເຮັດນານີ້ໄດ້ປີໜຶ່ງຈັກເປົາຈັກສອບນີ້? ບໍ່ໄດ້. ໄດ້ບໍ່ຈັກ 10 ສອບ? ເອີ 10 ສອບປານນີ້ແລ້ວ. ຍັງ ໄປໄວ້ໃນໃສເຂົ້ານະ? ບໍ່ມີບ່ອນເອົາໄວ້ແລ້ວ ໃສ່ເຂົ້າກໍບໍ່ມີ. ເຈົ້າແລ້ວເບິ່ງໃນ ຄືເຫັນມີກະສອບເຂົ້າຢູ່ດອກ ພາກັນໄປໄວ້ໃນໃສເຂົ້ານະ? ບໍ່ມີ. ເຂົ້າໝົດແລ້ວ. ເຂົ້າກໍກິນໝົດແລ້ວ ກໍຊິເອົາໄວ້ໃນໃສ? ບໍ່ມີ. ໄວ້ໃນທ້ອງ. ເອີ ເອົາໄວ້ຢູ່ທ້ອງນີ້ແລ້ວ. ໝົດເຂົ້າ. ບໍ່ເຫັນເລົ້າເຂົ້າເນາະ. ເອີ ເຂົ້າໝົດ. ບໍ່ມີອີ່ຫຼີໄດ໋. ເບິດໃນໄຮ່ນາຖືວ່າ ໝົດເດ້. ໝົດ ໝົດ. ເຂົ້າທັງ 10 ທັງ 20 ສອບ. ເອີ ຢືມໝູ່ກິນບັດໃຊ້ໝູ່ນຳເນາະ. ໃຊ້ໝູ່ນຳໄດ໋. ເອີ ຈັກໜ້ອຍກໍເບິ່ງລົງດຳນາກໍໄດ້ໄປຢືມມາອີກແລ້ວນີ້. ຢືມນຳໝູ່ 10 ສອບກໍ ບໍ່ໄດ້ຮອດລົງເຮັດນາ ຊ່ຳນັ້ນ ຈັກໜ້ອຍກໍຢືມອີກແລ້ວ ໝົດ 10 ສອບອອກ 16. ເອີ ອົດເອົາໃຫ້ເຂົາອີກຫົກສອບ ພໍດີເປັນ 16. ລວມທັງທຶນທັງ ເອີ ທັງ ດອກກໍ 16. ເອີ ຢືມ 10 ອອກຫົກເປັນ 16. ເອີ ໂທ້ ເອີ ເປັນອັນນັ້ນ. ເອີ ບໍ່ແມ່ນວ່າ 16 ແບບວ່າ ບໍ່ແມ່ນອອກ 16 ອອກ 16 ແຮງຫຼາຍແລ້ວເນາະ. ເອີ ກໍຜູ້ໃດເກົ່ານະ. ແມ່ນ ອອກດອກໄດ້ນີ້ພີ່ນ້ອງເອີຍ. ຄັນອອກໝາກນີ້ແຮງຊິຫຼາຍກວ່ານີ້. ໂທດເດີ ພໍ່ຫຍັງກັບແມ່ຫຍັງກໍລືມຊື່ແລ້ວ ພໍ່ຫຍັງກໍ ເງິນ ພໍ່ເງິນ. ແມ່ນ. ຂໍໃຫ້ມີເງິນຫຼາຍໆເດີ. ສົມຊື່ເນາະ. ແມ່ນ. ສາທຸ ເນາະ. ຂໍໃຫ້ເງິນເຫຼືອກິນເຫຼືອໃຊ້. ເອີ ແມ່ຫຍັງເກາະ? ທິ ແມ່ທິ ແມ່ນແຫຼະ. ເອີ ໂອ້ ພໍ່ເງິນແມ່ທິ. ເອົ້າ ພີ່ນ້ອງເອີຍ ກໍຕາມນັ້ນແຫຼະເນາະ. ແມ່ນ. ໂທດເດີ ຊີວິດຊຸມເຈົ້ານະເນາະ ບໍ່ແມ່ນເວົ້າເດີ. ໂດຍ. ຕັ້ງແຕ່ແບບວ່າ ຕັ້ງແຕ່ສ້າງຄອບສ້າງຄົວກັນມານີ້ ເຄີຍສະບາຍຢູ່ບໍ່? ເຄີຍໄດ້ຫຍັງມີຫຍັງຄືໝູ່ຢູ່ບໍ່? ບໍ່ ບໍ່ມີ. ເນາະ. ບໍ່ມີຜ່ານມາຈັກເທື່ອ. ໂດຍແຖມແບບວ່າມາມີລູກອີກ ລູກກໍມີຄອບມີຄົວແລ້ວ ເຂົາກໍໄປຂອງເຂົາ ກໍໄປຫາຂອງເຂົາ. ແມ່ນ. ຊີວິດນີ້ມີແຕ່ ພໍແຕ່ຊ່ຳນີ້ມາຕະຫຼອດເລີຍເນາະ. ແມ່ນ ພໍແຕ່ຊ່ຳນີ້ ພໍແຕ່ຊ່ຳນີ້. ຕັ້ງແຕ່ລູກຍັງນ້ອຍ ຄືເບິ່ງລູກ ໂດຍ ເຮົາເຫັນກໍຈົນອອກ ຜູ້ຊາຍນະກະ ຍ້ອນມັນບໍ່ມີເງິນຊື້ຊົງນຸ່ງກໍບໍ່ມີ. ມັນຈົນອອກຊິແຕ່ຊື້ ຈະໄດ້ໄປທຳງານ ທຳງານແລ້ວກໍເອົາແມ່ຢູ່. ບັດເວລາເຮັດໄຮ່ເຮັດນານີ້ກໍຕ້ອງໄດ້ເຮັດເອງຄືເກົ່າແມ່ນບໍ່? ເຮັດເອງ ຄືເກົ່າ. ພາກັນເຮັດ. ຄືແບບພໍ່ແມ່ເຮົານີ້ຊິປ່ອຍໃຫ້ລູກໆເດ້. ແມ່ນ ຫັ້ນນະ ແບບວ່າລູກໃຫຍ່ເດ້. ແຕ່ນີ້ຄືຊີວິດສອງຄົນນີ້ ຄືຕ້ອງໄດ້ເຮັດເອງຄືເກົ່າ. ເຮັດເອງນະ ແບບລຳບາກຫັ້ນນະເນາະ. ໂອ້ຍ ເຫຼືອແຕ່ສອງເຖົ້າ. ແມ່ນ ຈັ່ງວ່າຊົນຊອ ລຳບາກທຸກຍາກ ຊຸມເຈົ້າ ເຈົ້າເຮັດວຽກເຮັດການ. ຄັນມີເງິນ ຊື້ປຸຍນະ ຄັນມີເງິນຊື້ປຸຍນະ ຄ້າຍໆໄດ້ຊື້ປຸຍໃຊ້ໄດ້. ຍັງບໍ່ມີຜູ້ຕ່າງຕີນຕ່າງມື. ແມ່ນ. ຢູ່ເຂົາ ອາໄສລູກສາວຫຼ້າຫັ້ນແຫຼະ. ອາໄສແຕ່ລູກສາວຫຼ້າດຽວນີ້ນະ ເພາະວ່າເນາະ ລູກສອງຄົນຫັ້ນ ລູກສາວຫຼ້າ. ໂດຍ ກໍອາໄສໄດ້ຢູ່ເປັນບາງຄັ້ງບາງຄາວເນາະ ເພາະວ່າເພິ່ນຢູ່ໄກແລ້ວ. ຖ້າມັນເປັນຈິດເປັນໃຈຫັ້ນນະ ຈະຖືກແລ້ວ. ໂດຍ ຄວາມຫວັງສຸດທ້າຍຊຸມເຈົ້າ ເຫຼືອລູກສາວຫຼ້າຄືນາງໜອມຄົນດຽວ. ແມ່ນ. ຍັງແຕ່ຜູ້ດຽວນັ້ນແຫຼະ. ດຽວຊິຫາຜູ້ບ່າວເມືອງນອກໃຫ້. ໂອ້ ສາທຸ ຫາໃຫ້ແດ່. ໂດຍ ເດີບ່າວຈ້ອຍ. ຫາໃຫ້ໃຜນະ? ຫາໃຫ້ນາງໜອມ. ລາວ ສາວຫຼ້າລາວ. ລູກສາວຫຼ້າຂ້ອຍ. ຖາມແລ້ວບໍ່ ອັນວ່ານາງໜອມ ຖາມລາວແລ້ວບໍ່? ບໍ່ຖາມ. ບໍ່ຖາມນະ. ຜູ້ເປັນພໍ່ເປັນແມ່ນີ້ ຫ້ວຍ ກໍຢາກໄດ້ຫັ້ນແຫຼະ. ຊິດຶງແຂນມາໃຫ້ເລີຍ. ກໍພໍ່ແມ່ ບາດນີ້ເນາະ ພໍ່ແມ່ໃຫ້ເອົາແລ້ວກໍມັນກໍເອົາແລ້ວແຫຼະ ມັນຊິ ແມ່ນ. ພໍ່ແມ່ ເພາະວ່າລູກຕ້ອງຟັງຄວາມພໍ່ແມ່ຢູ່ແລ້ວເນາະ. ໂດຍ. ຫັ້ນນະ ພີ່ນ້ອງເອີຍ ປະມານນັ້ນ. ແນວນັ້ນບໍ່? ເຮົາໄດ້ຊື້ຂະໜົມ. ເຮົາໄດ້ຊື້ຂະໜົມໃນໃດເພິ່ນ ຊື້ກິນລະແວກນີ້ ແມ່ນບໍ່? ສູ້ຊິຈະຫາເງິນຫາຄຳກໍເຮີລ່ຳເຮີລວຍ ຕົວນີ້ຕົວນັ້ນ. ອ້າວ 20 ພັນ ເອົາໃຫ້ແມ່ທິ. ມາພັນມາແຕ່ໃດ ເອົາແມ່ ມາບັງໄດ້ເດີ. ໂດຍ ໂດຍ ເອົາ ສາທຸ ສາທຸ ຕະຫຼອດປອດໄພ ສາທຸ. ໂດຍ ໂດຍ ນ້ຳຈິດນ້ຳໃຈເນາະ. ນ້ຳຈິດນ້ຳໃຈຈາກເຮົາເລັກໆນ້ອຍໆ ເຮົາກໍບໍ່ໄດ້ມີຫຍັງມາຝາກມາຕ້ອນນະ. ແມ່ນ. ກໍມາໄປພຸ້ນມາ ມາຢ້ຽມມາຢາມກັນ ສາທຸ. ບໍ່ມີຫຍັງກໍມາຫາກັນກໍໄດ້. ກໍສົງສານຊຸມເຈົ້າຫັ້ນນະເນາະ ເພາະວ່າ ຈົນວ່າຈະຈັບໄກ່ໃຫ້. ກໍຄິດອີ່ຕົນສົງສານນັ້ນນະ. ໄກ່ຜູຂາວຕົວນັ້ນມັນຈັກປີລະ ພໍ່ເງິນ? ປີໜຶ່ງ. ປີໜຶ່ງ. ເບິ່ງຄືຈະຊິເຖົ້າໆ. ເອົາໄວ້ໃຫ້ຊື້ໝາກພິກແປ້ງນົວ ບໍ່ໄດ້ໃຫ້ຊື້ຂະໜົມເດີ. ໃຫຍ່ແລ້ວ. ສາທຸ ບຸນຊູ. ໂດຍ. ເຈົ້າມີບຸນມີທາງ ພໍໄດ້ກິນເນາະ. ໂດຍ ສາທຸ. ເຊິກນີ້ຄືມາຜ່ານມາຕົວໃດມາໃຫ້ມາບັງໃຫ້ຢູ່ດີມີແຮງ. ເອົາ ສາທຸ ສາທຸ. ຊື້ກັນເດີ. ສາທຸ. ຢູ່ດີມີແຮງຄື ເນາະ ກໍໃຫ້ຖືກເລກຫ້າຫົກໂຕເດີ. ໂດຍ. ສາທຸ. ສາທຸ ຢາກຖືກຢູ່ ຫາກບໍ່ເຄີຍຖືກ. ຂໍໃຫ້ພອນຍ້ອນກັບໄປຫາຊຸມເຈົ້າ. ລາວໃຫ້ເມຍລາວໂດນໃດ ລາວແພງເມຍລາວ. ເພາະວ່າຄ່າໃຊ້ຈ່າຍ. ແມ່ນ ພໍໄດ້ຊື້ເນາະ ແມ່ຕູ້ເນາະ. ຊື້ໝາກພິກເກືອແປ້ງນົວກໍກິນນຳກັນ. ອັນນັ້ນຄືແບບ ມີແຕ່ສູ້ຕໍ່ໄປເນາະ. ເຮົາເປັນກຳລັງໃຈໃຫ້. ອັນນີ້ຄືແບບວ່າສິ່ງຈຳເປັນຫຼັກໆເນາະ. ແມ່ນ ຄືໝາກພິກແປ້ງນົວເບິດເທົ່ານັ້ນ. ແມ່ນແຫຼະ. ໝາກພິກແປ້ງນົວ. ໂດຍຢ່າງອື່ນຄືຊິບໍ່ໄດ້ຄິດນຳເຂົາດອກ ວ່າຢາກຊື້ເສື້ອຜ້າງາມໆ ຫຼືວ່າຊື້ນັ້ນຊື້ນີ້. ຊື້ຊີ້ນ ເຂົາຄິດເຫັນ ເຂົາຜູ້ໄປທາງວຽກທາງງານ ເຂົາຄິດເຫັນ ເຂົາເອົາມາໃຫ້ຜ້າຫົ່ມນີ້ ບໍ່ໄດ້ຊື້ໃດ. ໂອ້. ຜູ້ໃດເຮັດຕົນ ຜູ້ໃດຄິດເຮັດຕົນນະ ເຂົາເອົາໃຫ້. ມີແຕ່ຂອງເຂົາໝົດ ບໍ່ມີຂອງເຈົ້າຂອງ. ຂອງເຈົ້າຂອງ. ເສື້ອນຸ່ງ ເຄື່ອງກິນ ເຄື່ອງຄົວຫຍັງນີ້ມີທໍ່ນີ້ເນາະ. ເຄື່ອງເຮືອນຂອງຊານຊຸມເຈົ້ານະມີທໍ່ນີ້ແມ່ນບໍ່? ພີ່ນ້ອງເອີຍ. ໂດຍໆ ເອົາໆ ຂໍອະນຸຍາດມາເບິ່ງເດີ ແມ່ທິ. ບ່ອນຢູ່ບ່ອນເຊົາເພິ່ນກະ ເຄື່ອງນຸ່ງບ່ອນນອນກະມີແຕ່ຂອງ ມີແຕ່ຂອງເຂົາ ມີແຕ່ຂອງພີ່ນ້ອງເພິ່ນ ເພິ່ນຢູ່ໂຕສົງສານກະເພິ່ນເອົາໃຫ້ວ່າຊັ້ນພີ່ນ້ອງເອີຍ. ຄູ່ກໍຈົນຫຍິບເອົາພີ່ນ້ອງເອີຍ. ໂດຍ. ອັນນີ້ບໍ່ຂອງເຈົ້າຂອງທີ່ວ່າຊື້ມາ? ແມ່ນ. ຫຍິບ ຫຍິບເອົານີ້. ຄູ່ກໍຈັກຊ່ຳໃດ ຫຍິບ ຫຍິບເອົາ ຫຍິບເອົາແລ້ວຊິໄວ້ໄປຕັກນ້ຳ ມັນຊິບໍ່ຫົວອອກຍາວໆ. ບໍ່ຮູ້. ຄູ່ກໍຈົນໄດ້ຫຍິບເອົາພີ່ນ້ອງເອີຍເນາະ. ດຽວເຮົາຊິຖ່າຍລາວຢືນກັນມາຕູ້. ກໍແມ່ນດອກ ເພາະວ່າຊີວິດເຮົາກໍເມື່ອກ່ອນກໍເຄີຍຜ່ານຈຸດນີ້ມາຄືກັນພີ່ນ້ອງເອີຍ. ຢືນຄູ່ໆໃກ້ກັນແລ້ວນະຕູ້. ເຄີຍຜ່ານຈຸດນີ້ມາຄືກັນ. ເພິ່ນຢາກໄດ້ຄູ່ ຢາກໄດ້ແຄງ. ຢາກໄດ້ນ້ຳບາດານພ້ອມ. ແມ່ນ. ມີແຕ່ຄູ່ ບໍ່ມີນ້ຳ. ນ້ຳບາດານກໍຢາກໄດ້ ໄຟເງິນກໍຢາກໄດ້ ຢາກໄດ້ຄົບໝົດທຸກສິ່ງທຸກຢ່າງ. ໂຊລາເຊວກໍໄດ້. ທັງລົດໄຖນີ້ແຫຼະຈຶ່ງໄດ້ ຢາກໄດ້ເຮືອນນະ. ປີນີ້ນັ້ນຊິປູກມັນບໍ່ປີນີ້ຫະ? ຄືເຫັນຮົ້ວເຮັດຫຍັງ? ວ່າຈະປູກລອງມື້ນີ້ ຈະມັນ ລູກເຂີຍກໍຢາກໄດ້. ເພິ່ນໄດ້ຂາຍຊື້. ແມ່ນ ລົດໄຖກໍຢາກມີບັດນີ້. ຄັນເຈົ້າໄດ້ລູກເຂີຍແບບວ່າເຖົ້າແກ່ເມືອງນອກ ເຈົ້າຊິມີເບິດທຸກຢ່າງ. ສາທຸ ເນາະ. ສາທຸ ຈະໄດ້ໃນນັ້ນ. ໂດຍ ຕົ້ນໝາກຫຸ່ງນີ້ຄືຕາຍນີ້ ຄືປ່ອຍມັນຕາຍ. ຕັດກົກມັນ ຕົ້ນນະ ມາແຕ່ບ່ອນອື່ນແລ້ວມາປູກຊະນີ້ ແລ້ວກໍຫົດ. ອັນນັ້ນຫົດກໍບໍ່ມີນ້ຳຫົດ ກໍທຳໄມຊິເປັນ? ປູກເອົາຕາມມົດ ມັນບໍ່ລົ້ມ ມັນຈະຖື. ສອງສາມອັນ ຜູ້ໃດໃນນີ້ກໍມີ ຫາມາຕາຍມັນອັນນັ້ນ ແລ້ວກໍກົ້ນຖິ້ມ. ໂດຍ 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 ໂອເຄ ພີ່ນ້ອງເອີຍເນາະ ຊິໄດ້ຈົບຄລິບແລ້ວ ມັນຍືດມັນຍາວແລ້ວ ພີ່ນ້ອງເອີຍ ສູ້ໆ ເປັນກຳລັງໃຈໃຫ້ເນາະ. ຝາກກົດໄລກົດແຊກົດຕິດຕາມ ພີ່ນ້ອງເອີຍເນາະ ຢູ່ດີມີແຮງ ຮັກແພງແບ່ງປັນກັນເດີ. ເອົາ ສະບາຍດີ ສະບາຍດີ. ໂດຍ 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 ໂອ້ ໂດຍ ໂດຍ ສູ້ຕໍ່ໄປເນາະ.